ສະບາຍດີທຸກຄົນ ໃນນະຄອນໄກສອນມີສວນນ້ຳແລ້ວເດີ້. ຫຼາຍຄົນອາດຈະເຫັນຜ່ານໆເນາະ ເຫັນເຂົາເຈົ້າລົງເຟສ ເພາະວ່າເພິ່ນເລີ່ມເປີດກ່ອນປີໃໝ່. ໂຕນີ້ຈະເປັນທາງເຂົ້າເນາະ ເວລາເຂົ້າມາຈ່າຍເງິນແລ້ວ ເພິ່ນກໍຈະຈ້ຳກາໃສ່ແຂນຂອງເຮົາເນາະ. ພໍເຂົ້າມາກະກວ້າງຂວາງນະທຸກຄົນ ມີເຄື່ອງຫຼິ້ນຫຼາກຫຼາຍສຳລັບເດັກນ້ອຍເນາະ ແຕ່ວ່າຜູ້ໃຫຍ່ກໍຫຼິ້ນໄດ້ເນາະ ເພາະວ່າລູກຊາຍບ່າວເຕ້ຊວນມາຫຼາຍມື້ແລ້ວ ບ່າວເຕ້ກໍຍັງບໍ່ໄດ້ມາເນາະ. ແຕ່ວ່າມື້ນີ້ບ່າວເຕ້ໄດ້ພາເພິ່ນມາ. ໂຕນີ້ກໍຈະເປັນໄຮໄລເນາະ ຂີ່ຕີນລົດເນາະ ທີ່ເພິ່ນເປົ່າລົມ ແລະ ສະໄລລົງມາດ້ານລຸ່ມ. ເພິ່ນບໍ່ໄດ້ຢ້ານເດີ້ ເພິ່ນຂຶ້ນໄປຫຼິ້ນ. ພໍມາຮອດໂຕນີ້ເພິ່ນກໍຊວນຂຶ້ນໂລດໃດ໋ ເພິ່ນບໍ່ໄດ້ຢ້ານເດ້ນີ້. ໂຕນີ້ຜູ້ໃຫຍ່ເດັກນ້ອຍກໍຫຼິ້ນໄດ້ເນາະ. ຫຼັງຈາກນັ້ນກໍລົງມາດ້ານລຸ່ມເນາະ ກໍມີເຄື່ອງຫຼິ້ນຫຼາກຫຼາຍເນາະ. ໂຕນີ້ແມ່ນປີນຜາເນາະ ປີນຜາຈຳລອງ. ຫຼາຍຄົນກໍຍ່າງຂຶ້ນບັນໄດເນາະ ເພື່ອຂຶ້ນມາສະໄລລົງໄປເນາະ. ໂຕຢູ່ດ້ານຂວາມືນີ້ ຕອນນີ້ກໍສະໄລແລ້ວເນາະ. ໂຕນີ້ກໍຢາກສູງແດ່ເນາະ ແລ້ວກໍລົງໄວ ຖ້າເຮົາບໍ່ເບກກໍເຈັບກົ້ນຫຼາຍເຕີບໄດ໋. ນີ້ຄືໂຕນີ້ ແມ່ກັບລູກມ່ວນແຮງ. ໂຕນີ້ກໍປີນຕາໜ່າງ. ໂຕນີ້ເປັນສະໄລເນາະ ສະໄລແບບເປັນຄູ ແບບຄື້ນນ້ຳ. ໂຕນີ້ບ່າວເຕ້ສະໄລລົງເນາະ ສະໄລລົງມາ. ຖ້າເຮົາບໍ່ຈັບລາວນີ້ ໄຫຼແຮງເລີຍທຸກຄົນ ເພາະວ່າຢູ່ລຸ່ມນີ້ຊາຍມັນອອກເບິດແລ້ວນະ. ເພິ່ນກໍມ່ວນແຫຼະ ຖ້າຟິວເຕີເພິ່ນ. ແລ້ວຍັງບໍ່ພໍ ຍັງກັບມາຫຼິ້ນໂຕນີ້ອີກນະ. ມ່ວນແຮງເພິ່ນວ່າໂຕນີ້ ຢາກຫຼິ້ນອີກ. ອັນນີ້ນະເປັນດ້ານໃນເນາະ. ຕອນນີ້ສອງແມ່ລູກເພິ່ນກໍແກ່ຕີນລົດຂຶ້ນໄປນະ. ເພິ່ນກຳລັງຊິລົງມາ. ຫຼາຍໆຄົນທີ່ມາກັບລູກກັບເຕົ້າກໍຂຶ້ນ ເວລາຂຶ້ນໄປຫຼິ້ນກໍແມ່ນແນະນຳໃຫ້ນັ່ງກັບຜູ້ປົກຄອງເນາະ ຄືແບບນີ້ນະ ຕ້ອງໄດ້ເຊບຕີ້ເດັກນ້ອຍ ເພື່ອບໍ່ໃຫ້ຟົ້ງອອກເນາະ. ມາອີກແລ້ວ ເພິ່ນຍັງບໍ່ພໍ ເພິ່ນມ່ວນແຮງ ເພິ່ນວ່າຄັກໆ ເພິ່ນວ່າ. ຫຼາຍໆຄົນເນາະ. ຕອນນີ້ເພິ່ນກໍລົງມາອີກເປັນຄັ້ງທີສາມ ມ່ວນແຮງເພິ່ນວ່າ ມື້ໜ້າມາອີກ. ຕອນນີ້ກໍອອກໄປຫຼິ້ນເຄື່ອງອື່ນເນາະ ໄປຫຼິ້ນເຄື່ອງຫຼິ້ນອື່ນ. ຕອນນີ້ກໍເປັນການໂຫນບາ ມີສະນ້ຳເນາະ. ສະນ້ຳໂຕນີ້ກໍສຳລັບເດັກນ້ອຍເນາະ ບໍ່ເລິກ. ອັນນີ້ແມ່ນແມ່ເພິ່ນຢາກຫຼິ້ນ ຂຶ້ນລົດຖີບປັ່ນ. ເວລາເຮົາປັ່ນຂຶ້ນມາແລ້ວນະ ມັນກໍຈະສະໄລລົງໄປ ມັນກໍຈະໄວເຕີບເດ້ທຸກຄົນ ແຮງ. ຖ້າເດັກນ້ອຍນີ້ຂຶ້ນຜູ້ດຽວນີ້ແນະນຳເລີຍເນາະ ໃສ່ເຂັມຂັດ ແລະ ຈັບແໜ້ນໆເນາະ ບໍ່ຊັ້ນແລ້ວມັນຈະວີອອກນະ. ຖ້າເບິ່ງເດີ ເວລາມັນຫັກຫຼົບ ຫັກຫຼົບເນາະ ຫັກລ້ຽວບາດດຽວນີ້ ຄືແບບນີ້ນີ້ ອັນຕະລາຍນະທຸກຄົນເນາະ. ໂຕນີ້ຄືມາຮອດສະນ້ຳເນາະ ເພິ່ນກໍຫຼິ້ນແຫຼະຢ່າງໃຫຍ່. ມັກແຮງເພິ່ນວ່າລອຍນ້ຳ ຫຼິ້ນຈົນບໍ່ຢາກຂຶ້ນພຸ້ນແຫຼະ. ເວລາຫຼິ້ນນ້ຳຫຼິ້ນຫຍັງກໍຈະມີເຈົ້າໜ້າທີ່ເພິ່ນເຊບຕີ້ໃຫ້ດອກ ເວລາເດັກນ້ອຍເພິ່ນຢາກປີນຂຶ້ນແບບທີ່ ທາງທີ່ບໍ່ແມ່ນທາງຂຶ້ນນີ້ກະ ເພິ່ນກໍຈະເປົ່າປີບໃສ່ເນາະ ໃຫ້ລົງມາ ເພາະວ່າເປັນການເຊບຕີ້ ຢ້ານເກີດອຸບັດຕິເຫດເນາະ. ເພິ່ນວ່າມ່ວນແຮງ ມ່ວນແຮງ ເພິ່ນວ່າ. ນ້ຳກໍບໍ່ເລິກນະທຸກຄົນເນາະ ປະມານພຽງຫົວເຂົ່າ ເພາະວ່າເຮັດສຳລັບເດັກນ້ອຍເນາະ ບໍ່ແມ່ນສຳລັບຜູ້ໃຫຍ່ ແຕ່ວ່າຜູ້ໃຫຍ່ກໍຫຼິ້ນໄດ້. ໂດຍລວມກໍແມ່ນສະໜຸກສະໜານເນາະ ເພາະວ່າເຄື່ອງຫຼິ້ນກໍຫຼາຍຢູ່ ແລ້ວກະເປັນການພາເດັກໆມາພັກຜ່ອນ ມາຫຼິ້ນເຄື່ອງຫຼິ້ນເນາະ. ໄຮໄລທັງໝົດກໍຈະປະມານນີ້ທຸກຄົນເນາະ ກໍຢາກແນະນຳໃຫ້ທຸກຄົນໄປຫຼິ້ນລອງເບິ່ງເນາະ ບ້ານພັກຜ່ອນ ພາລູກພາເຕົ້າໄປຫຼິ້ນ ໃນສະຫວັນເວກັສເນາະ ຫຼື ສະຫວັນຣີສອດແອນຄາສິໂນ ຢູ່ບ້ານໜອງເດີ່ນທຸກຄົນເນາະ. ຂໍຈົບຄລິບພຽງເທົ່ານີ້ທຸກຄົນເດີ.